ພີ່ນ້ອງເອີຍເນາະ. ເອົ້າ ກັບມາພີ້ ພີ່ນ້ອງເນາະ ມານ້ອງເດີມຄືເກົ່າ ເພາະວ່າໂທຫາອ້າຍແດງເພິ່ນມາເບິ່ງ ພີ່ນ້ອງເນາະ ແລ້ວກະນີ້ແຫຼະ ຊື້ເຄື່ອງຊື້ຂອງຖືກບໍ່ຕາມທີ່ເພິ່ນສັ່ງ ພີ່ນ້ອງເອີຍເນາະ. ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໄປ ບໍ່ໄດ້ຫ່າງ ຊິໄປຫາທາງອ້າຍແດງກ່ອນ ພີ່ນ້ອງເອີຍເນາະ ມັນມືດ. ໂອ້ ນີ້ເຈົ້າ ເຫັນບໍ່? ຢ່າປາກ ນີ້ເຫັນບໍ່? ເຕັກນິກ ໄອເດຍ ຄົນສະຫຼາດ ແນ່ ເຮັດຫຍັງ ໜຶ້ງເຂົ້າ? ໂດຍ. ສະບາຍເດີ ກຳລັງໜຶ້ງເຂົ້າ ພີ່ນ້ອງເອີຍເນາະ. ອີ່ມຢູ່ບໍ່ເຂົ້າສ່ຳນັ້ນ? ສະມາໜ້ອຍດຽວແທ້ ຄົນບັກຫຼາຍ. ພຸ້ນ ໄດ້ລູກແລ້ວທາງນັ້ນ ພີ່ນ້ອງເອີຍເນາະ. ເຂົ້າໄປຫາ ໄປໃສນ້ອງເດັ່ນ? ເຕະບານບໍ່? ໄປໂລດ ນັກກິລາ ພີ່ນ້ອງເອີຍເນາະ. ເຮັດຫຍັງນ້ອງເດີມ? ໜຶ້ງເຂົ້າ. ດີແລ້ວ ຍາມນີ້ຍາມອັນນັ້ນເນາະ ຍາມແລ້ງ. ສະບາຍດີເດີນ້າບ່າວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ ອ້າຍແດງມາ ສະບາຍດີອ້າຍແດງເດີ. ໂອ້ຍ ສະບາຍດີ. ໄປໃສຄືແຕ່ງໂຕຫຼໍ່ແທ້ ຮະ? ມາຈັກໂມງ? ແຕ່ພຸ້ນເດ້ ແຕ່ 1 ໂມງໄດ້ເນາະ 1 ໂມງ ນ້ອງເດີມ ແມ່ນເນາະ 1 ໂມງ. ໂດຍ ມານີ້ ຄືວ່າບໍ່ມີ ວ່າເສັດທາງອັນເຮືອນບ່າວຕູນ ວ່າມາທາງນີ້. ໄປທາງໃດ? ທາງພຸ້ນເລີຍ. ແມ່ນ ບັດນີ້ຂ້າໄປສົ່ງສະການພໍ່ເຖົ້າ ລຸງຂອງເມຍເສຍ. ຢູ່ໃສ? ຢູ່ບ້ານເຮົາ. ຢູ່ນີ້ບໍ່? ແມ່ນ. ຈະໄປທາງພຸ້ນບໍ່? ແມ່ນ ໄປທາງພຸ້ນ. ປະມານ 11 ໂມງ ເສຍຫັ້ນ. ບໍ່ ຂ້ອຍມາແຕ່ພຸ້ນ ມາແຕ່ ລາວເສຍແຕ່ດົນແລ້ວບໍ່? ລາວເສຍມື້ຄືນນີ້. ໂອ້ ຄືນນີ້ 11 ໂມງ. ໄປເຮັດຢູ່ບ້ານບ່າວຕູນ. ແມ່ນ. ພໍດີແລ້ວ ໄປຊ້ຳຍັງສອງຕົ້ນວານ. ຊ້ຳ ເຫັນ FC ເພິ່ນສົ່ງມາ ເພິ່ນວ່າ ບ່າວນົງໄປເບິ່ງເດີ ຄືວ່າບໍ່ໄດ້ຕອກບໍ່? ອັນໜຶ່ງ ເຄິ່ງກາງ. ຕອກອີຫຍັງ? ໄມ້ຈ້າຍ ບໍ່ໄດ້ຄ້ຳບໍ່? ໂອ້ ເອົາປົດອອກມື້ນີ້. ບໍ່ເປັນຫຍັງບໍ່? ບໍ່ ບໍ່ເປັນຫຍັງ ມັນແໜ້ນ. ເພິ່ນວ່າຢ້ານເດັກນ້ອຍໄປໂຍະ ເພິ່ນວ່າ ບ່າວນົງໄປເບິ່ງແດ່ ເພິ່ນວ່າ. ໂອ້ ກະຄັນອ້າຍແດງປົດກໍຖືວ່າແໜ້ນແຫຼະເນາະ. ແໜ້ນບໍ່? ແໜ້ນ. ໂຍະບໍ່ເປັນຫຍັງ. ແຕ່ວ່າເດັກນ້ອຍໄປໂຍະແຮງມັນກໍ ລົ້ມ. ບໍ່ວ່າແລ້ວ ບໍ່ລົ້ມ ເລື່ອງລົ້ມບໍ່ລົ້ມ. ແຕ່ມັນເລື່ອງລົ້ມບໍ່ລົ້ມ. ບໍ່ລົ້ມ. ມັນແໜ້ນນະຕິ ແຂງແລ້ວ. ມັນແຂງແລ້ວ. ຖອກຕະວານນີ້ແມ່ນບໍ່? ແມ່ນໆ. ເອົາຖອກກ່ອນເດ້ເສົາຕົວນັ້ນ. ຄັນນັ້ນກໍຊິເສົາກາງແມ່ນບໍ່? ແມ່ນໆ. ໂອ້ ກໍຊິແໜ້ນຢູ່ພີ່ນ້ອງເອີຍເນາະ. ພໍ FC ເພິ່ນເຂົ້າໄປເບິ່ງຫັ້ນນະ ເພິ່ນກໍເຫັນນັ້ນຫ້ອຍ ເພິ່ນວ່າຢ້ານ ເພິ່ນວ່າຢ້ານເດັກນ້ອຍ. ຄົບບໍ່? ຕາມຈະນັບ ນັບແລ້ວບໍ່? ແຕ່ວ່າປູນຂຽວ ປູນຂຽວ ແປດ ແປດສອງ ກະແປດ 10 ແມ່ນ ຄົບແລ້ວ. ເຫຼັກນີ້ເດ້ ສ່ຳນີ້ບໍ່ເຫຼັກ? ແມ່ນ 20 ເຊັນເນາະ. 20 ແລ້ວ ເຫຼັກໃຫຍ່ເຕີບນີ້ເນາະ ເຫຼັກ. ສ່ຳນີ້ແຫຼະ ເສັ້ນໜຶ່ງ 65 ພັນ. 65 ອ້າຍຈົດ 64 ສີ່ ຖືວ່າລື່ນພັນໜຶ່ງ. ຕົວນີ້ເທົ່າໃດນີ້ ເສັ້ນໜຶ່ງຈະ 35. ແມ່ນ. ແມ່ນບໍ່? ແມ່ນ. ຊື້ເທົ່າໃດ? ຕົວນີ້ບໍ່? ແມ່ນ. ເບິ່ງໃນບິນ ຈັກເທົ່າໃດ ມີໃນບິນພີ່ນ້ອງເອີຍເນາະ. ບ້າ ພວກຟັງເພງ ແຕ່ປີກາຍນີ້ນະ ຊື້ກໍ ແຕ່ປີກາຍພຸ້ນ. ບັດນີ້ເຮົາບໍ່ໄດ້ຖາມ ກໍຈົດລາຄານັ້ນ. ໃຜຟັງເພງ? ອ້າຍຄົນຫຼໍ່. ອ້າຍຄົນຫຼໍ່. ໄປເບິ່ງ ດຽວຊິໄປບອກໃຫ້ເພິ່ນເປີດ ມາໃໝ່ ຈະໄດ້ໄປເພງ ບອກເພງຕິດເພງອີ່ຫຍັງ. ອ່ະ ໄປເດ້ ເພງຕິດເພງອີກພໍແລ້ວເດ້ ພີ່ນ້ອງເອີຍເນາະ. ອ້າຍຄົນຫຼໍ່ນີ້ໄດ້ຫວາ ເປີດເພງ. ລາວບໍ່ຮູ້ວ່າຈະມາ. ລາວກໍມ່ວນຕະຫຼອດລະ ຮອດຍາມນີ້. ຕົວນີ້ໄດ້ເນາະ. ໄດ້ແລ້ວ. ຊິເບິ່ງບິນໃສ່ກະເປົາ ຈົດໄວ້ຢູ່ເຮືອນບໍ່? ຢ່າເດ້. ແຕ່ວ່າຈະເບິ່ງປະມານ 20 ນີ້ນະ 20 ປາຍ. ພໍແລ້ວ. ນີ້ ວ່າ ແຕ່ຂ້ອຍຊື້ນີ້ 15 ເດ້ ເຈົ້າວ່າ 15 ແມ່ນບໍ່? ແມ່ນໆ 15. ແຕ່ມື້ອື່ນຊິເຮັດຫຍັງມື້ອື່ນນີ້ເດ້? ມື້ນີ້ຕັດເຫຼັກແລ້ວກໍເທ ແລ້ວຊິເທເສົາເລີຍ ຖອກເສົາແລ້ວກໍປາດໄມ້. ຊິເທເລີຍບໍ່ມື້ອື່ນ? ແມ່ນ ຊິເທເລີຍ. ເທ ມີແຕ່ໃຫ້ ແລ້ວນ້ອງຊິມາແຕ່ເຊົ້າ. ໂອເຄ ປະມານ 8 9 ໂມງນີ້ກໍໄດ້. 8 9 ໂມງກໍພໍດີງາມແລ້ວ ບອກກັບບ່າວມິກຊິມາເຂົ້າກ່ອນ ເຂົ້າມາຫານ້ອງເດີມກ່ອນເດີ. ບ່າວມິກເຂົ້າມາ ອັບເດດນີ້ແຫຼະ ພໍດີບໍ່ຊ່ຳນີ້? ຊິເຮັດສາມມັນກໍຄືອັນນັ້ນໂພດເນາະ ເຮັດສອງມັນກໍບໍ່ໄດ້ອັນນັ້ນນະ ເພາະວ່າໄມ້ຄາງເຮົາມັນໃຫຍ່ເດ້. ຄາງຈັບ. ເຮັດສາມເສົາມັນກໍຄືວ່າເຈາະໂພດ. ເຈາະເຫຼີ? ແມ່ນນະ ມັນມາມີແຕ່ 4 ແມັດນີ້ ຕົວນີ້ ແຕ່ຫັ້ນ 3 ແມັດ. 4 ແມັດເນາະ. ບັດນີ້ໄມ້ນີ້ 4 ແມັດນີ້ຊິບໍ່ພໍ ຄັນບໍ່ເອົາໄມ້ 5 ແມັດ ສັກມາແຕ່ພຸ້ນ ອັນນ່າ ໄມ້ສະຍົວ. 4 ແມັດ. ແມ່ນ 4 ແມັດນີ້ຊິບໍ່ພໍ. ຄັນເຮັດແນວນີ້ບໍ່ໄດ້ບໍ່ເດ? ໄປທາງນີ້ບໍ່ໄດ້ບໍ່? ເຮັດແນວນີ້ໄປທາງນັ້ນ ເຮັດໃຫ້ມັນລົງໄປພຸ້ນບໍ່? ບໍ່ໄດ້ບໍ່? ກໍໄດ້ຄືກັນ. ຄັນໄປທາງນີ້ ແຕ່ກໍຢ່ານອນ ແລ້ວແຕ່ເບິ່ງແມ່ເພິ່ນວ່າຈັ່ງໃດ ເພາະວ່າປະທາງນີ້ ນ້ຳໄຫຼລົງນີ້. ແມ່ນ ນ້ຳມັນກໍຊິໄຫຼມາພີ້ ເພາະວ່າຊິເຮັດ ພື້ນເດ້ 5 ແມັດ ບໍ່ປຽກບໍ່? ນີ້ແມັດໜຶ່ງມາພີ້ ມັນຕ້ອງອອກມາພີ້ ນ້ຳ. ບໍ່ປຽກບໍ່ ພື້ນເພິ່ນປະທາງນັ້ນ? ເວົ້າເລື່ອງປຽກມັນກໍປຽກແລ້ວ ຄັນວ່າມັນພະນະ ເພາະວ່າມັນບໍ່ໄດ້ຫຼາຍເດ້. ຕົວນີ້ກໍ 4 ແມັດ ມັນອອກໄປມີແຕ່ອັນນ່າ ແມັດໜຶ່ງເທົ່ານັ້ນ. ຄັນຊິເອົາມາຊອດພີ້ ມັນກໍເປັນຢູ່ບໍ່? ມັນຊິ ປຽກເດ້ພື້ນແມ່ນບໍ່? ແມ່ນບໍ່? ປຽກຫັ້ນແຫຼະ. ນີ້ ສ່ຳບໍ່ວ່າເດ້ນ້ອງເດີ. ສະບາຍດີເດີພີ່ນ້ອງເດີ ຄລິບບ່າວຊາຍເພິ່ນ ຍັງໄງເນາະ ມາສອງຄົນ. ບໍ່ຢາກໃຫ້ປຽກກໍເອົາແຕ່ພຸ້ນມາ 6 ແມັດ. 6 ແມັດດອກ ແຕ່ເຈົ້າແທກເທົ່າໃດ? ສັງກະສີຈ້ະ. ສັງກະສີບໍ່? ເຈົ້າໄດ້ສັ່ງໃໝ່ ເຈົ້າໃຊ້ 4 ແມັດ. ໄດ້ສັ່ງໃໝ່ຫັ້ນແຫຼະ. 4 ແມັດ. ບາດນີ້ເຮົາ ຄັນວ່າ 4 ແມັດ ເຮົາຕ້ອງເຮັດຫ້ອງນີ້ 3 ແມັດຖ້ວນ. ມັນຈັ່ງຊິອອກມາພີ້ 50 ເຊັນເດ້. ແມ່ນ ເຈົ້າໄດ້ຈົດໃໝ່ຫັ້ນນະ ມັນບໍ່ຖືກຫັ້ນນະ. ຕ້ອງໄດ້ແຈ້ງໃໝ່ອີກ ແຈ້ງແມ່ເພິ່ນໃໝ່ເນາະ. ໄດ້ແຈ້ງເພິ່ນໃໝ່ອີກ. ເພາະວ່າຂຽນຢູ່ຫັ້ນມັນກໍຖືກຢູ່ 4 ແມັດ. ແມ່ນ. ຫົກແຜ່ນແມ່ນບໍ່? ແມ່ນ. ບັດນີ້ບໍ່ຖືກພີ່ນ້ອງເອີຍເນາະ ໄດ້ແຈ້ງທາງຜູ້ໃຫຍ່ເພິ່ນໃໝ່. ບໍ່ຖືກ ເພາະວ່າເພິ່ນຢາກໄດ້ໝ່ອງມ້ຽນພື້ນເດ້. ບາດນີ້ເຮືອນຄົວນີ້ຢາກໄດ້ ຢາກໃຫ້ມັນໃຫຍ່ແດ່ນະ. ມັນແຕ່ພຸ້ນມາໃຫ້ມັນໄດ້ 3 ແມັດ 5 ມາພີ້ ລວງອັນນ່າ ລວງກວ້າງມັນ ລວງຍາວນີ້ 4 ແມັດ. 4 ແມັດນັ້ນແຫຼະ. ແມ່ນ 4 ແມັດ ສ່ຳນີ້ນີ້ແຫຼະ. ຄັນຊິເອົາຈ້ຳນີ້ຄັບ ເວລາເຮົາຊິຕອກໄມ້ດິ້ວມັນບໍ່ໄດ້ ມັນຄຸງເດ້. ຈ້ຳກໍບໍ່ໄດ້ ເພາະວ່າເຮົາກໍຕ້ອງອະນາໄມນີ້ເດ້ຈັກໜ່ອຍ. ແມ່ນ. ຕົວນີ້ເຮົາຕ້ອງເອົາໄວ້ສ່ຳໜຶ່ງນະ ອະນາໄມແດ່ນະ ເພາະຕົວນີ້ກໍນ້ຳມັນຊິໄຫຼລົງ. ແຕ່ຫຼັງຄານີ້ມັນຊິກວມ ຊິກວມນີ້ໜ້ອຍໜຶ່ງ. ກວມເລີຍແມ່ນບໍ່? ແມ່ນ ກວມໜ້ອຍໜຶ່ງ ແຕ່ວ່າຕົວນີ້ບໍ່ປຽກ. ໂອ້ ຄັນກວມນີ້ກໍບໍ່ເປັນຫຍັງ. ວິດບໍ່ຕົວນີ້ນີ້? ບໍ່ໄດ້ວິດແຫຼະ. ຮະ? ມັນວິດກັບປ່ອງອ່ຽມ ເຮົາເປີດບໍ່ໄດ້ ເຮົາກໍຊິເອົາເປະສ່ຳປ່ອງອ່ຽມຫັ້ນແຫຼະ ໃຫ້ມັນເນີນໜ້ອຍໜຶ່ງຫັ້ນນະ. ມັນເນີນ ຫຼັງຄາມັນເນີນໜ້ອຍໜຶ່ງນະ. ຄັນເຮັດທາງນີ້ເນາະ. ແມ່ນ. ຄືນ້ອງເວົ້ານີ້ ທາງນີ້ນີ້ ຄັນວ່າສັກລົງໄປພຸ້ນຫັ້ນ ໄວ້ພື້ນກໍໄດ້ຢູ່ ແມ່ນບໍ່? ກໍຊິໄດ້ ຫາກໃຫຍ່ກວ່າເດ້ ມັນຊິໃຫຍ່ ໃຫຍ່ອີ່ຫຼີແຫຼະ. ແມ່ນ ມັນຊິໃຫຍ່ ມັນຊິຖືກ 5 ແມັດປາຍ 6 ແມັດພຸ້ນແຫຼະ. ໄດ້ພໍດີ ໄດ້ໜຶ່ງເສົາ ສອງເສົາ ສາມເສົາ ສີ່ເສົາ. ມານີ້ກໍຫ້າ ອັນນັ້ນ ມານີ້ ຮອດນີ້ກໍ 5 ແມັດແລ້ວນີ້. ໂດຍ. ມານີ້ພໍດີ 6 ແມັດ ຕັດລົງມາ. ຢ່າໄດ້ເຮັດແບບນີ້ກໍແລ້ວ ຕາມໂໝດແມ່ເພິ່ນວ່ານະ. ຄັນຊິເຮັດຄືບ່າວນົງວ່າ ງົບຊິບໍ່ພໍອີກ. ບໍ່ພໍ ມັນໄດ້ໃຊ້ຫຼາຍ ໄດ້ງົບ ຫຼາຍເດ້. ແຕ່ວ່າຕົວນີ້ນີ້ກໍຕ້ອງ ກໍຍັງໃຫ້ມັນ ໃຫ້ກວມເລີຍນະ ກັບອັນນັ້ນ ອ້າຍແດງ. ໃຫ້ກວມກໍມີແຕ່ ເວົ້າກັນໃໝ່ 6 ແມັດໂລດແຫຼະ ສັງກະສີ. 6 ແມັດເລີຍບໍ່? ແມ່ນ 6 ແມັດ. ແຕ່ກໍຊິແຈ້ງທາງຜູ້ໃຫຍ່ເພິ່ນວ່າຊິເອົາບໍ່ ສ່ຳ 6 ແມັດ ບໍ່ປຽກແມ່ນບໍ່? ແມ່ນ ເຮົາເວົ້າມື້ນັ້ນກໍແມ່ນເຮົາເວົ້າ ແຕ່ວ່າເຮົາຍັງບໍ່ທັນໄດ້ແທກຫັ້ນນະ. ອັນອ້າຍເວົ້າປະມານຊື່ໆວ່າ 4 ແມັດ ເວົ້ານຳແມ່ເພິ່ນນະ. ບາດນີ້ 4 ແມັດ ແລ້ວມາເບິ່ງພື້ນທີ່ຂອງນ້ອງ ມັນກໍຍັງກວ້າງຫັ້ນນະ ຢາກໄດ້ເຮືອນຄົວຫັ້ນໃຫ້ມັນໃຫຍ່ ແລ້ວມັນຊິເອົາມ້ຽນ ບາດແລ້ວຊິໄດ້ຕູ້ເດ້. ຕູ້ໃສ່ຖ້ວຍບໍ່? ແມ່ນ. ໃສ່ບ່ວງເນາະ ໃສ່ບ່ວງ ມັນກໍຫຼາຍ. ແຕ່ກໍໂຕນີ້ກໍໄດ້ ແຕ່ວ່າອັນນັ້ນຊື່ໆນະ ບ່ອນໄວ້ພື້ນຫັ້ນນະ. ແມ່ນໆ ຊິປຽກບາດນີ້ ຊິປຽກ. ແຕ່ວ່າເກາະມາພີ້ ມັນອອກໄປປະມານວ່າແມັດປາຍນີ້ກະ ເຮົາເອົາມ້ຽນນີ້ກໍບໍ່ປຽກແລ້ວ ພື້ນເນາະ. ມັນມາ ມັນພະມາ ມັນຈັ່ງໃດມັນກໍປຽກ. ແຕ່ວ່າມັນບໍ່ພະ ແບບວ່າມັນຕົກທຳມະດາ ລົມມັນບໍ່ອັນນັ້ນນະ ແບບວ່າເຂົາເອີ້ນວ່າລົມຫົວກຸດອີ່ຫຍັງບໍ່ມາ. ແຕ່ກໍບໍ່ພະດອກ ນີ້ມັນຕ່ຳເດ້. ແມ່ນ. ແຕ່ມັນຊິຕ່ຳກໍນີ້ລະ ປະມານຫຼັງຄາໂຕນີ້ນີ້ແຫຼະ ອັນນ່າ ສູງໜ້ອຍໜຶ່ງ ກວ່ານີ້ໜ້ອຍໜຶ່ງ ເພາະວ່າເຮົາຊິເອົາກວມອັນນີ້ເດ້. ແຕ່ກໍ ຊິເອົາເນີນໆໜ້ອຍໜຶ່ງ. ກໍລອງເບິ່ງ ປຶກສາ ຄັນບໍ່ໄດ້ກໍສ່ຳເກົ່າແຫຼະ. ແມ່ນ ຄັນວ່າປຶກສານຳແມ່ເພິ່ນເບິ່ງ ຄັນວ່າຢາກໄດ້ສ່ຳນັ້ນ ເຮົາກໍຊິເຮັດສ່ຳນັ້ນໃຫ້. ເນາະ ແຕ່ວ່າຄ່າສ້າງສ່ຳເກົ່າ. ຄ່າສ້າງສ່ຳເກົ່າ ບໍ່ເອົາອັນນັ້ນ. ເທົ່າໃດ ອ້າຍແດງວ່າເພິ່ນ? 6 ລ້ານ 5. 6 ລ້ານ 5 ຖືວ່າຖືກເນາະ ນ້ອງເດີມວ່າມື້ນັ້ນ ເພາະວ່າ ໄດ້ເວົ້າກັບແມ່ ບ່າວນົງນີ້ບໍ່ຮູ້ເດ້ພີ່ນ້ອງ ຄ່າສ້າງກໍບໍ່ຮູ້ ເພາະວ່າບ່າວຕຽງເພິ່ນພາມາມື້ນັ້ນ. ແມ່ນໆ ບ່າວຕຽງເນາະ ໃນຄລິບບ່າວຕຽງແມ່ນບໍ່? ແຕ່ບ່າວນົງກໍບໍ່ໄດ້ເບິ່ງໃນຄລິບບ່າວຕຽງມື້ນັ້ນ ກັບແມ່ພິມເພິ່ນເຂົ້າມາ ເພາະບ່າວນົງກໍຫຍຸ້ງໆກັບເຮັດເຮືອນ ແລ້ວກໍຫຍຸ້ງກັບລູກສາວເດ້ຕອນນັ້ນ ກໍເລີຍບໍ່ໄດ້ເບິ່ງ ກໍເລີຍວ່າໃຫ້ແມ່ເພິ່ນໃຫ້ທາງບ່າວນົງເປັນສະພານບຸນໃຫ້ບາດນີ້ພີ່ນ້ອງເນາະ. ແລກໆກໍບ່າວນົງຊິໃຫ້ບ່າວພົນຫັ້ນນະ ເພາະເພິ່ນມີລົດມີລາງແດ່ຫັ້ນນະ. ແມ່ນ. ບ່າວນົງວ່າໃຫ້ບ່າວພົນເຂົ້າມາເປັນສະພານບຸນໃຫ້ນ້ອງເດີມຫັ້ນນະ ທາງນ້ອງວ່ານັ້ນ. ແຕ່ແມ່ພິມເພິ່ນກໍວ່າໃຫ້ບ່າວນົງພີ່ນ້ອງເນາະ ບ່າວນົງບໍ່ມີລົດ ກໍຄືນີ້ແຫຼະ ມັນກໍຊິຊັກຊ້າເສຍເວລາແດ່ໜ້ອຍໜຶ່ງ. ແມ່ນ. ເພາະວ່າບ່າວນົງກໍຕ້ອງເບິ່ງບ່າວຕູນນຳແດ່ ເພາະບ່າວຕູນເພິ່ນກໍບໍ່ເປັນນັ້ນເດ້ ຕ້ອງໄດ້ໄປຫັ້ນແດ່ພີ່ນ້ອງເອີຍ. ມັນກໍບໍ່ວ່ອງບໍ່ໄວປານໃດຫັ້ນນະ ມັນບໍ່ທັນໃຈເນາະ. ແມ່ນໆ. ໃສ່ທັນໃຈປຶບບໍ່ໄດ້ພີ່ນ້ອງເນາະ ແຕ່ບ່າວນົງກະຈັ່ງໃດກໍໄດ້ເຮັດຢູ່ແລ້ວ ຄັນຮັບປາກເພິ່ນແລ້ວກໍຕ້ອງໄດ້ເຮັດນະພີ່ນ້ອງເນາະ. ຄ່ຳກໍມານະ ເອີ້ນວ່າໄດ້ເຮັດ ເອີ້ນວ່າມັນມີກໍມາໂລດ ຄືນີ້ແຫຼະນີ້ ມີເຫຼັກ ມີປູນແຫຼະ ບ່າວນົງໂທໃຫ້ນ້ອງຊາຍໄປເບິ່ງ ເພິ່ນວ່າມີ ກໍເລີຍມາເລີຍ ເລີຍໄປເອົາພີ່ນ້ອງເອີຍ. ໝົດໄປ 3 ລ້ານປາຍ ເພາະເງິນເພິ່ນກະເທົ່າໃດ 20,000 12,000 ເພິ່ນວ່າໂອນມາ 12,000 2,150 125 ບາດນີ້ແຫຼະ ໄດ້ຊື້ນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ມື້ອື່ນເນາະ ອ້າຍແດງ. ແມ່ນ. ເລີ່ມເຮັດເລີຍ ມື້ອື່ນລົງມືມາເຮັດເລີຍ. ແຕ່ວ່າທາງບ່າວຕູນນີ້ຈັກມື້ໄປ? ປະມານອີກສາມມື້ ມື້ທີສີ່ໄປ. ນັບແຕ່ມື້ນີ້ບໍ່? ກ່ອນ ແມ່ນ ນັບແຕ່ມື້ນີ້ ໜຶ່ງ ສອງ ສາມ ໂອ້ຍ ທາງນີ້ກໍແລ້ວແລ້ວເນາະ. ເຂົ້າເທຄັນກໍພໍບໍ່ ບລັອກ? ບລັອກ ຢ້ານເຫຼືອບໍ່ຈັກ. ເພາະວ່າມັນ ມີແຕ່ແອວ ມັນເຫຼືອ ເຮົາກໍຊິໄດ້ໃສ່ນີ້ເດ້ ເພິ່ນວ່າຊິເທກະລ່າງໃຫ້ ເທກະລ່າງ ບລັອກນີ້ໃດ. ແມ່ນ ອ້າຍໄລ່ຫັ້ນ 300 ແຕ່ແມ່ລາວວ່າ ໂອ້ຍ ຢ້ານບໍ່ພໍ ລາວກໍໄລ່ເອົາ 350 ລາວ ກໍດີຄືກັນ ເພາະວ່າລາວກໍຍັງຊິໄດ້ເຮັດຕໍ່ເດ້ ບໍ່ຢາກໃຫ້ມີຫີນນີ້ນະ. ລາວຢາກໃຫ້ເທກະລ່າງ. ຊິເທໝົດເລີຍບໍ່ນີ້? ຊິແມ່ນແຫຼະ. ໂຕນີ້ກໍຈ້າງຕ່າງບໍ່ ຫຼືວ່າລວມໝົດເລີຍ? ຈ້າງຕ່າງແລ້ວໂຕນີ້. ໂອ້ ໂຕນີ້ເຮົາຮັບສະເພາະໂຕນີ້ເນາະ ໂຕອັນນັ້ນເຮົາຍັງບໍ່ທັນໄດ້ເວົ້າ ແລ້ວກໍ ໂຕນີ້ຖືວ່າເຮັດແຕ່ເຮືອນຄົວເນາະ. ແມ່ນ. ມີແຕ່ມື້ອື່ນອ້າຍແດງມາເຮັດເລີຍນີ້ ອ້າຍແດງຂຸດບໍ່ນີ້? ຂຸດແລ້ວ. ຂຸດມື້ຊືນ ແທກໝົດເລີຍເນາະ. ແມ່ນ. ເຮັດຄົນດຽວບໍ່ ງານໂຕນີ້? ມາກັບອັນນັ້ນຄືເກົ່າ ມາກັບນ້ອງຊາຍຄືເກົ່າ ບ່າວອັນນ່າ ບ່າວຕຸ້ຍຄືເກົ່າ ເພິ່ນມາຊ່ອຍເຮັດນຳກັນຫັ້ນແຫຼະ. ກັບບ່າວຕຸ້ຍເຮັດເຮືອນນັ້ນບໍ່? ແມ່ນ ເພິ່ນກໍຊິມາເຮັດ. ເພິ່ນຮັບງານຫຼາຍເດ້ເພິ່ນເນາະ. ເພິ່ນບໍ່? ກໍແມ່ນຢູ່ດອກ ຮັບ ເຮັດນຳກັນເນາະ ແຕ່ວ່າບໍ່ເຖິງທິດພີ່ນ້ອງ ຄັນວ່າເຮັດນີ້ເດ້ ສອງຄົນເຮັດ ບໍ່ເຖິງດອກ. ພໍກໍ່ຂຶ້ນແລ້ວ ໂຕນີ້ນີ້ ທາງອ້າຍແດງເພິ່ນກໍຊິຊອຍໄມ້ນີ້ ເອົາໄມ້ແປ້ນນີ້ຊອຍແມ່ນບໍ່? ເຕັມວິດີໂອເອົາ ຊອຍແຫຼະ ແບບກະແມ່ເພິ່ນສົ່ງໃຫ້ແລ້ວບໍ່? ແມ່ນ. ຕາມແບບແນວນັ້ນ ກໍຄືເຫັນນັ້ນແຫຼະ ມີ ແຕ່ວ່ານ້ອງກໍບໍ່ຮູ້ດອກວ່າ ເຮົາຊິຈັບອັນນີ້ ລຳດັບມັນກໍ່ບລັອກນີ້ສ່ຳນີ້ແຫຼະ ເພື່ອໃຫ້ມັນແໜ້ນ ບັດນີ້ເຮົາກໍເທທັບ ເທທັບບໍ່ໃຫ້ມັນອັນນັ້ນ ມັນດິ້ນ. ເຮົາຕ້ອງໄດ້ເຈາະແລ້ວໂຕນີ້ກໍດີ. ເຈາະບໍ່? ເຈາະແຫຼະ ຫຼືວ່າໃຫ້ກ້າຍໜຶ່ງບໍ່ໄດ້ບໍ່ເດ? ກ້າຍມາພີ້ບໍ່? ກ້າຍເສົາໜຶ່ງ ຕອກໃສ່ເສົາຫັ້ນເດ້ ເຮັດກະປູ. ອີງຕາມມັກດອກ ກໍເອົາຫຍັງ ເຫຼັກຂອດໃສ່ເລີຍ. ກໍໄດ້ຄືກັນ. ໄດ້ບໍ່ເລີ່ມ? ເຈາະຄືກັນແລ້ວມັນຈັ່ງແໜ້ນດີ. ເຈາະເຂົ້າຫັ້ນໄດ້ບໍ່? ເຈາະເຂົ້າແລ້ວກໍຕອກ. ຄັນຊິເຈາະໃສ່ຕີນເສົານີ້ແຕກ. ແມ່ນ. ມັນບໍ່ມີເດ້ ມີຫຍັງ ອ້າຍແດງ ມັນບໍ່ມີຫຍັງເດ້ນີ້. ບໍ່ມີຫຍັງ ມີແຕ່ປູນ. ເອີ ມີແຕ່ປູນ ເຫຼັກດອກດຽວໜຶ່ງ. ເຫຼັກດອກດຽວກໍໜ້ອຍດຽວນະ ບ່ອນຫົວຊື່. ມີແຕ່ວ່າເຈາະໄດ້ເນາະ. ໄດ້. ໄດ້. ເຈາະຕົວນີ້ ເຈາະນີ້ເອົາກໍໄດ້ ບໍ່ເປັນຫຍັງດອກ ແຕ່ມັນແໜ້ນເນາະນີ້ເນາະ. ແມ່ນ ມັນຄຶງກັນເລີຍ. ຄັນບໍ່ເຈາະຕົວນີ້ມັນຊິຫງາຍພຸ້ນ ເວລາເຮົາເທຫຍັງມັນຊິແຕກພີ່ນ້ອງ. ບັດເວລາເຮົາກໍ່ ຍິ່ງຊິກໍ່ຈັບໃສ່ເລີຍເນາະ ຕະປູຕອກເລີຍ. ແມ່ນ ຄັນວ່າເຮົາກໍ່ນີ້ ຕະປູສັບເຂົ້າໄປເລີຍ. ປະມານທິດໜຶ່ງແລ້ວ ອ້າຍແດງວ່າ. ແລ້ວບໍ່ທິດໜຶ່ງ? ຢ່າໄປເວົ້າເດ້ທິດໜຶ່ງ. ທີກໍບໍ່ແລ້ວ ສອງສາມທິດ ສອງທິດນີ້ແຫຼະ. ຊິວ່າທິດໜຶ່ງແລ້ວເນາະ. ບໍ່ແລ້ວດອກ ວ່າບໍ່ ຄັນຕັ້ງຕໍ່ເຮັດຕົວນີ້ກໍຊິແລ້ວ ເພາະວ່າເຮົາຍ້າຍຫັ້ນຍ້າຍນີ້. ຈະໄດ້ບໍ່ຕູ້ນີ້ໄດ້ ຈະໄດ້ ນີ້ໄປຫັ້ນກໍຊິໄດ້ກໍ່ຂຶ້ນ ພາຊາວເພິ່ນຂຶ້ນ ແລ້ວກໍ ບໍ່ໂຕນກໍບໍ່ມີຫຍັງດອກ ມີແຕ່ເທຄານແລ້ວກໍແລ້ວແຫຼະ ອ້າຍແດງ. ແມ່ນ. ແມ່ນບໍ່? ແມ່ນແຫຼະ. ຮັບເງິນກໍແລ້ວ ເທຄານນີ້ກໍແລ້ວ ເພາະວ່າຈ້າງອ້າຍແດງສ່ຳນັ້ນ ບໍ່ຕູນເພິ່ນຈ້າງ. ແຕ່ວ່າທາງຊິກໍ່ຂຶ້ນພາສິບພາຫຍັງກໍແລ້ວແຕ່ບໍ່ຕູນນີ້ເນາະ ເພິ່ນຊິຈ້າງຕໍ່ກໍເລີ່ມຕໍ່ເລີຍແມ່ນບໍ່? ແມ່ນ. ເອົາຕາມລຳດັບເພິ່ນວ່າ ເອົາຕາມເງິນ. ເພາະວ່າເງິນກໍເງິນ ຄືຄ່າສ້າງກໍເງິນເພິ່ນເອງເດ້ພີ່ນ້ອງເອີຍ ຄ່າສ້າງນີ້ກໍບໍ່ຕູນເອງເດ້ຕອນນັ້ນ ອອກເອງ. ກໍດີແຫຼະ ທາງຜູ້ໃຫຍ່ເພິ່ນຊ່ອຍ ຄືນ້ອງເດີມກໍມີແມ່ໆເພິ່ນຊ່ອຍກໍດີແຫຼະ. ຄິດວ່າຊິໄດ້ເຮືອນຄົວຮັກນັ້ນເນາະ. ແມ່ນ. ຖ້າຄິດຮອດເຮືອນຄົວກໍເບິ່ງໃນຄລິບອ້າຍ ເຮືອນເກົ່າແກ່ເດ້ຕອນນັ້ນ. ແມ່ນແຫຼະ. ເຮືອນແຕ່ພໍ່ແຕ່ແມ່ ແຕ່ແມ່ພຸ້ນແຫຼະ. ແຕ່ພໍ່ບໍ່ໄດ້ເຮັດນີ້ເນາະ ພໍ່ເສຍຢູ່ພຸ້ນ. ນີ້ແຫຼະ. ແມ່ນຫຍັງ? ບອກວ່າບໍ່ໃຫ້ເກັບ. ເອີ ເກັບດິນບໍ່? ຢ່າເກັບດິນເດີ້ເວີຍ ເອົາໄວ້ຕຳສົ້ມຫຸ່ງນີ້. ລ້ຽງອ້າຍແດງຕົວນີ້ແຫຼະຈ້ະ. ແມ່ນ. ເຫັນບໍ່ອ້າຍແດງ? ແມ່ນ. ບັດນ້ອງບໍ່ມີເງິນນີ້ກໍນີ້ແຫຼະ. ບໍ່ເປັນຫຍັງ ສະບາຍ ມີຫຍັງກໍກິນໄດ້. ເພາະວ່າບໍ່ມີເງິນເດ້ພີ່ນ້ອງເອີຍເນາະ. ດຽວນີ້ໝົດເງິນ. ມື້ນັ້ນແມ່ເພິ່ນໂທມາວ່າຊື້ຊີ້ນໝູໃຫ້ ວ່າຂ້ອຍຊິມາເຮັດພີ້. ທາງແມ່ ມ້າງບໍ່? ບໍ່ ມື້ທີສອງແລ້ວກໍຂຸດນີ້ເນາະ. ເພິ່ນຊື້ ໃຫ້ນ້ອງດື່ມຊື້ຊີ້ນໝູເດີ ເພິ່ນວ່າ. ກິນບໍ່ລະ? ມື້ນັ້ນກໍຄ່ຳບໍ່ເຮັດ? ບໍ່ນາ ຄາວດຽວໜຶ່ງ ບຸດດຽວໜຶ່ງຂຸດ. ນີ້ກໍນ້ອງເດັ່ນຂຸດ. ມື້ໃດຂຸດ? ບ່າວພົນມາບໍ່? ບໍ່ ມື້ ບ່າວນົງ ຊືນນີ້. ມື້ຊືນ. ແມ່ນ. ບ່າວນົງບໍ່ໄດ້ມາພີ່ນ້ອງ. ບ່າວນົງກໍຄາກັບນັ້ນແຫຼະ ບ່າວຕູນເຮັດ ເພາະນ້ອງເພິ່ນບໍ່ໄດ້ຈັບຫຍັງໄດ້ເດ້ ຍາກ. ແມ່ນ. ເຮັດໃຫ້ນ້ອງມັນໝົດ ແມ່ນຫຍັງຊື້ຫັ້ນຊື້ນີ້ ມີແຕ່ແນວນັ້ນແຫຼະເນາະ. ເຈົ້າ ເຈົ້າ ເຈົ້າ. ມີແຕ່ມື້ອື່ນທາງອ້າຍແດງ ມື້ອື່ນຊິລົງມືເລີຍ ມື້ອື່ນ. ເຮັດ ນ້ອງຊິໄດ້ເຮັດເຮືອນຄົວໃໝ່ບັດນີ້. ໂດຍ. ຕິດຕາກະໂລນຳບໍ່ຈັກ. ບໍ່ຮູ້ແຫຼະ. ເຮືອນຄົວຕາກະໂລກໍຖືວ່າດີເດ້ເນາະ. ແມ່ນ. ກໍຄັນບໍ່ຕິດນີ້ຄືບໍ່ສະອາດເດ້. ບໍ່ຕິດມັນດີກວ່າ ຕິດຕາກະໂລ ຂີ້ຄ້ານຢາກປັດຢາກກວາດ ມັນເປື້ອນ. ໃສ່ເກີບຂຶ້ນເລີຍບໍ່? ເວລາເຮົາຢຽບ ໄປເທື່ອລະຈຶ່ງນີ້ໃສ່ເກີບຂຶ້ນເລີຍເດ້. ມັນກະແມ່ນຢູ່ ມັນກະບໍ່ສະອາດຫັ້ນນະ ຄັນຕິດມັນກະສະ ເຈົ້າກະຊິຮັກສາຄວາມສະອາດໄດ້ດີແມ່ນບໍ່? ແມ່ນ. ເອີ ມັນເຫັນເດ້ ສະອາດງ່າຍ. ເຖິງເຈົ້າເຫັນແດ່ແມ່ນບໍ່? ແມ່ນ. ແຕ່ກະແລ້ວແຕ່ງົບທາງຜູ້ໃຫຍ່ເພິ່ນ ທາງແມ່ເພິ່ນເນາະ. ແຕ່ວ່າທາງແມ່ພິມເພິ່ນກະຊ່ອຍຫຼາຍເດ້. ໜ້າຊິໄດ້ໝົດນີ້ດອກ ຕາມແມ່ເພິ່ນວ່າ. ມີແຕ່ວ່າມື້ອື່ນເລີ່ມເນາະ ມີແຕ່ຈັ່ງຊັ້ນແຫຼະອ້າຍແດງ. ເຈົ້າ ເຈົ້າ ເຈົ້າ. ກໍບໍ່ລົບກວນທາງອ້າຍເພິ່ນເນາະ. ໄປພັກຜ່ອນ ບໍ່ໄດ້ມີຫຍັງມາຝາກ ມີແຕ່ມື້ອື່ນພຸ້ນແຫຼະຈັ່ງວ່າກັນ. ຄັນວ່າມາກິນເຂົ້າກິນນ້ຳຢູ່ພີ້ເລີຍກໍຈັ່ງວ່າເນາະ. ຊື້ແນວຢູ່ແນວກິນໃຫ້ເພິ່ນ ຕາມບ່າວນົງມີແຫຼະ. ບໍ່ມີກໍຊື້ແຈ່ວປາແດກມາ. ຈັ່ງຊັ້ນແຫຼະ ຊິກັບເລີຍບໍ່? ຄືວ່າຊິກັບເລີຍ ກໍນັ່ງເລົ່າເລື່ອງຢູ່ນີ້ກໍໄດ້. ນີ້ເບິ່ງເນັ້ນໆ ເອີ ລືມແລ້ວຫັ້ນ ໃຈລືມແລ້ວ. ເຫຼັກຕະປູ ຕະປູໃສ? ຕະປູຫ້າບໍ່ ຊື້ ຕະປູ ແມ່ນແລ້ວ ຕະປູຫ້າ ຕະປູຫົກນີ້ແຫຼະ. ຂ້ອຍຊື້ຕະປູຫ້າເດ້ ຈະວ່າຕະປູ 5 ໂລ ແຕ່ບໍ່ໄດ້ຂຽນດອກ ຕະປູ 5 ໂລ ມີແຕ່ວ່າຕະປູ 5 ໂລ. ຕະປູ 5 ໂລ. ຈັກຕະປູຫຍັງບໍ່ຮູ້ ພຽງວ່າຕະປູ 5 ໂລ. ຕະປູ 10 ບໍ່ ຄືໃນໃຈ ຕະປູຫຍັງວະ ປູຫົກບໍ່? ຕະປູແປດ. ຮະ? ຕະປູຫົກ ປະມານນັ້ນແຫຼະ ຕະປູຫ້າມັນກໍໄດ້ນັ້ນນະ ຕອກດິ້ວ. ຕອກດິ້ວຕິ? ແມ່ນ. ເຂົາເລີຍວ່າ ເອົາ ຕະປູຫ້າໄດ້ແລ້ວ ຄັນແນວນີ້ ຕອກໄມ້ແປ້ນຕົວນີ້ບໍ່? ແມ່ນໆ. ໄດ້ແລ້ວຄັນນັ້ນນະ ຄັນບໍ່ຊິໄປປ່ຽນ ຄັນບໍ່ນະ ແລ້ວຖາມໄອ້ແດງ. ປ່ຽນໄດ້ກໍດີຄືກັນນະ ຕະປູຫົກມາໃສ່. ຮະ? ຕະປູຫົກ. ຕະປູຫົກບໍ່? ຍາວແມ່ນແລ້ວ ໂຕນີ້ກໍມັນຖືກສີ່ຫຸ່ນພຸ້ນເນາະ ສອງຫຸ່ນບໍ່ໄດ້ໄມ້ແປ້ນ. ສອງຫຸ່ນ. ສອງຫຸ່ນເຂົ້າ ປູຫົກມັນເຂົ້າແຕ່ ເຈົ້າຕີແນວນີ້ຕິ ແນວນີ້ຕິ. ແມ່ນ ຕີມັນຄົບກັນແນວນີ້ແຫຼະ. ຄົບບໍ່? ແມ່ນ ໃຫ້ມັນຄົບກັນນະ. ຄັນຄົບນີ້ບໍ່ໄດ້. ມັນບໍ່ຊອດ ຕະປູຫ້າ ບໍ່ຊອດ. ປູແປດພໍດີນະ. ປູແປດນັ້ນແຫຼະ. ປູແປດພໍດີ ມັນເຂົ້າສີ່ຫຸ່ນ. ສີ່ຫຸ່ນເດ້. ແມ່ນໆໆ. ຄັນແນວນັ້ນ ມີແຕ່ໃຫ້ເບົາຊາຍເດີ. ປ່ຽນເນາະ. ເອົາເມືອປ່ຽນເລີຍ. ປ່ຽນຢູ່ໃສເດ? ຢູ່ກະປືຫັ້ນແຫຼະ. ໂອ້. ບອກເພິ່ນວ່າໂຕໃດມັນບໍ່ໄດ້ ຊິໄປປ່ຽນເດີວ່າ. ປ່ຽນ. ພໍໂທຫາອ້າຍກໍບໍ່ຕິດນັ້ນເດ ຕອນຢູ່ຫັ້ນ. ຈັ່ງໃດເຈົ້າໂທມາກໍບາດໃດບາດບໍ່ ບັດອ້າຍມາເປີດເບິ່ງ ເຫັນນ້ອງໂທມາ. ນັ້ນແຫຼະ ຂ້ອຍໂທໄດ້ວ່າອ້າຍແດງເຫັນອ່ອນຢູ່ນະ ຖືບໍ່ ບໍ່ເຫັນຕິດອັນນັ້ນນະ. ເປັນນຳເບີບໍ່ ຫຼືວ່າຈັ່ງໃດ? ກັນແຫຼະ. ສັນຍານບໍ່ດີປານໃດ. ຄືນ້ອງເດີມກໍຕິດ ນ້ອງເດີມ ແຕ່ບາງຄັ້ງກໍບໍ່ຕິດໄດ໋ ອ່ອນຢູ່ ແຕ່ບໍ່ຕິດ. ມັນເປັນແນວນັ້ນ. ແຕ່ວ່າເບີເຈົ້ານີ້ໂທນີ້ ຍາກ ຍາກ. ຍາກ ດຽວນີ້ ບາງທີກໍວ່າ ຫຼາຍຄົນເຂົາໂທມາບໍ່ໄດ້. ຄືວ່າປິດເຄື່ອງກໍມີ ແຕ່ຕິດແລ້ວຕືດໆໆ ຈັ່ງໃດ ຄາວໜຶ່ງປິດເຄື່ອງວ່າ ໂທນຳຢູ່ຈັ່ງໃດໄດ້ຫັ້ນນະ. ກໍເລີຍຍາກໆແດ່ພີ່ນ້ອງ. ເທື່ອເພິ່ນລະໂທມາ. ໄປຊິໄດ້ອີກດອກ. ໂອເຄ ມີແຕ່ທາງນັ້ນ ທາງອາດຊິກັບເດີ ທາງອ້າຍແດງເພິ່ນກໍເຊັດມື້ອື່ນ ທາງນ້ອງກໍຊິກັບບາດນີ້. ທາງປອດໄພເດີ. ໂດຍ. ໄປຄ່ອຍມາ ມືດຄ່ຳແຫຼະ. ໂອເຄ ມັນຄ່ຳແລ້ວພີ່ນ້ອງເອີຍເນາະ ພໍມາຖ້າອ້າຍແດງແຕ່ເວັນພຸ້ນແຫຼະ ບ່າວນົງກໍເລີຍລົງເມືອບ້ານ ຊື້ຂອງຢູ່ຂອງກິນໃຫ້ແມ່ ຕົ້ນເພິ່ນບໍ່ສະບາຍກັນ ເປັນໄຂ້ ໄຂ້ຫວັດນີ້ແຫຼະ. ລາມໄປເລີຍພີ່ນ້ອງເອີຍເນາະ ຫວັດແຮງ ດຽວນີ້ໂລກໃໝ່ມາອີກ ແມ່ນລະວັງເດ້ ຢ້ານເດ້ພີ່ນ້ອງເອີຍເນາະ. ຄືຊັ້ນແຫຼະ ກັບກ່ອນໄດ້ເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ. ຂອບໃຈ ນ້ອງເດີມ ມີແຕ່ມື້ອື່ນໃຫ້ອ້າຍແດງເພິ່ນເຮັດເລີຍ ທາງບ່າວຊາຍຖ້າວ່າທັນເດີ ກໍມາແຕ່ເຊົ້າ ອັບເດດໃຫ້ທາງອ້າຍແດງເພິ່ນ ອ້າຍຊິມາຊ່ວຍແດ່ດອກ ເພາະວ່າຄືເຫັນນັ້ນແຫຼະ ເດັກນ້ອຍພີ້ເນາະ ປະມານ 4-5 ເດືອນພຸ້ນແຫຼະ ຈຶ່ງໄດ້ມາໄວແດ່ບັດນີ້. ຕອນນີ້ຍັງເບິ່ງ ໄປມື້ຄ່ຳ ເມືອເຮືອນກໍເຂົາຫຼັບນອນ ບໍ່ໄດ້ ຍາກ ມັນຊອກ ຍາກ ຊໍ ມືຊໍກໍຊໍ ມືບໍ່ກໍບໍ່ ນັ້ນເປັນອັນນັ້ນ. ແຕ່ວ່າເຮົາຊິມາແຕ່ເຊົ້າກໍບໍ່ໄດ້ ໄປຊື້ຂອງຢູ່ຂອງກິນນີ້ເດ້ ເຮົາກໍເບິ່ງລູກຫັ້ນນະ ບໍ່ຊິມີໃຜ ແມ່ເຖົ້າລາວໄປນອນພຸ້ນ ນອນຢູ່ ເຜົາເຮືອນໃໝ່. ເຜົາຕອນນັ້ນອີກ ເພິ່ນໄປເຜົາໄກ່ເພິ່ນດອກ ແມ່ນເຜົາເຮືອນໃໝ່ ລ້ຽງໄກ່ຢູ່. ໄກ່ກໍຫຼາຍແຄ່ແນ່ ພໍຢ້ານໂຈນລັກນະ ໄປເລາະໂຈນຊື່ໆ ເລາະແຖວທາງ ເຫັນບໍ່ ໂຕດຽວຫັ້ນແຫຼະ ເຫັນເລາະແຖວທາງ ເລາະໂຈນເຂົາວ່າ ໂຈນໄປລັກກໍແລ້ວຈ້ອຍ ກໍບໍ່ໄດ້ກິນຊ້ຳ. ຈັ່ງຊັ້ນເດີ ກັບກ່ອນ. ໂດຍ ໂດຍ ໄປພີ່ນ້ອງເອີຍ ເນາະ ບ່າວນົງກະເດີນທາງກັບກ່ອນ ມີແຕ່ມື້ອື່ນ ທາງອ້າຍແດງເພິ່ນກະຊິລົງມືເຮັດເລີຍພີ່ນ້ອງເນາະ. ຖ້າວ່າໂຕໃດມັນບໍ່ພໍ ກະທາງອ້າຍແດງເພິ່ນຊິແຈ້ງຕື່ມຕາມຫຼັງເນາະ. ແຕ່ວ່າເຫຼັກນີ້ກະພໍແລ້ວພີ່ນ້ອງເນາະ ອັນນີ້ເພິ່ນວ່າພໍດີງາມ ເຫຼັກ 10 ແລ້ວກະເຫຼັກຫົກພີ່ນ້ອງເນາະ. ເຫຼັກລວດ ເຫຼັກລວດຫ້າມັດບໍ່ອ້າຍແດງ? ເຫຼັກລວດຫ້າມັດນີ້ເນາະ. ແມ່ນໆ. ພໍເນາະ. ເຫຼັກລວດຫ້າມັດເນາະ ບ່າວນົງຊື້ໃຫ້ເພິ່ນພໍດີພໍ. ແຕ່ເຫຼັກຕະປູນີ້ຊິໄປປ່ຽນກ່ອນ ເພາະວ່າເພິ່ນຢາກໄດ້ຕະປູແປດພີ່ນ້ອງເນາະ ຕະປູຫົກຢ່າບໍ່ຊອດ ຕະປູຫ້າໂຕນີ້ ເພາະບ່າວນົງກໍໂທຫາເພິ່ນບໍ່ຕິດມື້ນັ້ນ. ແມ່ນຫຍັງ ຄືສ່ອງເລີຍຢູ່ ກິນເຂົ້າແລ້ວບໍ່? ໄດ້ຫຍັງກິນ? ບໍ່ມີຫຍັງແນວກິນ. ເອົາ ອ້າຍນ້ອຍໄປຫາກິນບໍ່ໄດ້ບໍ່? ຮະ? ສະບາຍດີອ້າຍນ້ອຍ. ບາຍດີ. ບໍ່ໄດ້ບໍ່ກິນ? ບໍ່ໄດ້ກິນອັນນັ້ນ ໝາກສະເວີ. ແນວແຊບແລ້ວນະ ໝາກສະເວີ. ໝາກສະເວີ ສ່ຽວຂ້ອຍຄາຢູ່ ຈຳກາວ. ແຊບບໍ່ມີແນວກິນຫວາ? ໝາກສະເວີເດ້ ຈ້ຳແຈ່ວນັ້ນແຫຼະແຊບ. ຊີ້ນໄຂ່ບໍ່ຕ້ອງກິນດອກ ປາດົງ. ປາດົງ ບໍ່ໄດ້. ກິນຜັກກິນຫຍ້າແລ້ວດີ. ເອີຍ ພີ່ນ້ອງເອີຍເນາະ. ກັບກ່ອນເດີ. ໂດຍ ໂດຍ ໂດຍ. ຂ້ອຍໄປເມືອ. ໂດຍ ໂດຍ ຂ້ອຍໄປເມືອແລ້ວ. ກັບກ່ອນນ້ອງຊິມ ອາບນ້ຳບໍ່? ໂອເຄ ພີ່ນ້ອງເອີຍເນາະ ມານົງກະປິດຄລິບກ່ອນເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ. ໄປ ບາຍບາຍ.